ໃນວັນທີ 5 ກຸມພາ 2020 ນີ້, ກົມກວດກາສູນກາງຊາວໜຸ່ມປະຊາຊົນປະຕິວັດລາວ ລົງເຜີຍແຜ່ເອກະສານໃນຫົວຂໍ້ ການຕ້ານການສໍ້ລາດບັງຫຼວງໃຫ້ແກ່ຊາວໜຸ່ມນັກສຶກສາ ທີ່ສະຖາບັນຍຸຕິທຳແຫ່ງຊາດ. ໃຫ້ກຽດເຂົ້າຮ່ວມໃນພິທີມີທ່ານ ທອງແດງ ສານປະເສີດ ຮອງຫົວໜ້າກົມກວດກາສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ບຸນຕາ ສໍພາບມີໄຊ ຫົວໜ້າສະຖາບັນຍຸຕິທຳແຫ່ງຊາດ, ມີບັນດາຕາງໜ້າຈາກບັນດາກົມອ້ອມຂ້າງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຄູອາຈານ ຕະຫຼອດຮອດນັກສຶກສາອ້ອມຂ້າງສະຖາບັນຍຸຕິທຳແຫ່ງຊາດ ເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງກໍເພື່ອສະໜອງຂໍ້ມູນກ່ຽວກັບການຕ້ານການສໍ້ລາດບັງຫຼວງໃຫ້ກັບສະມາຊິກຊາວໜຸ່ມນັກສຶກສາ, ເພື່ອຕ້ານ ແລະ ສະກັດກັ້ນກຸ່ມຊາວໜຸ່ມໄວໜຸ່ມ, ນັກຮຽນ, ນັກສຶກສາບໍ່ໃຫ້ມີແນວຄິດຫຼົງປະພຶດຜິດຕໍ່ກົດລະບຽບຕ່າງໆ, ກໍຄືກົດໝາຍຂອງລັດທີ່ວາງອອກ, ເພື່ອເປັນການສຶກສາອົບຮົມ ແລະ ປູກຈິດສຳນຶກໃຫ້ແກ່ຊາວໜຸ່ມນັກຮຽນນັກສຶກສາ ໃຫ້ເຂົາເຈົ້າເຫັນໄດ້ເຖິງໄພອັນຕະລາຍຂອງການສໍ້ລາດບັງຫຼວງ ແລະ ບັນຫາດັ່ງກ່າວທີ່ເກີດຂຶ້ນຢູ່ພາຍໃນ ແລະ ຕ່າງປະເທດ. ດັ່ງທີ່ຮູ້ນຳກັນແລ້ວວ່າ, ການສໍ້ລາດບັງຫຼວງແມ່ນພຶດຕິກຳໜຶ່ງຂອງພະນັກງານທີ່ສວຍໃຊ້ສິດອຳນາດ, ສະຖານະຕຳແໜ່ງ ແລະ ໜ້າທີ່ຂອງຕົນນັ້ນ ເພື່ອຍັກຍອກ, ສໍ້ໂກງ, ຮັບສິນບົນ, ໃຫ້ສິນບົນ. ພຶດຕິກຳດັ່ງກ່າວນີ້ແມ່ນເພື່ອຫາຜົນປະໂຫຍດໃຫ້ຕົນເອງ, ຄອບຄົວ, ຍາດພີ່ນ້ອງ, ໝູ່ຄູ່ ແລະ ພັກພວກ. ສິ່ງເຫຼົ່ານີ້ມັນໄດ້ສ້າງຄວາມເສຍຫາຍໃຫ້ແກ່ຜົນປະໂຫຍດຂອງພັກລັດ, ກໍຄືປະຊາຊົນ. ບັນລະຍາຍໃນຄັ້ງນີ້ເປັນຕົ້ນແມ່ນກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ, ເອກະສານຍຸດທະສາດຕ້ານການສໍ້ລາດບັງຫຼວງປີ 2020. ໃນນັ້ນຍັງໄດ້ຈັດກິດຈະກຳຖາມຕອບ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການບັນລະຍາຍເອກະສານກ່ຽວກັບບົດບາດ, ໜ້າທີ່ ແລະ ສິດພັນທະຂອງຊາວໜຸ່ມ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊິ່ງຂຶ້ນບັນຍາຍໂດຍທ່ານ ທອງແດງ ສານປະເສີດ.